ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານກອງຕູນ ເມືອງປາກຊ່ອງ ແຂວງຈຳປາສັກເດີພີ່ນ້ອງເດີ. ພໍດີໄດ້ເດີນທາງມາ ມື້ນີ້ຝົນຕົກໝົດມື້ເລີຍພີ່ນ້ອງ. ນີ້ຫາກະເອື້ອນໜ້ອຍໜຶ່ງ ນີ້ກໍຍັງມືດຄຶ້ມຢູ່ພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ສຳລັບຄລິບວິດີໂອນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ກະພໍດີໄດ້ໂທນັດທາງບໍລິສັດຫວຽດເພິ່ນ ເພາະວ່າຊິມາເອົາເບຍກາແຟພີ່ນ້ອງເອີຍ. ມາເອົາເບຍກາແຟ ແຕ່ສຳລັບມື້ນີ້ນະ ບ່າວຕູນມາຜູ້ດຽວເດີ. ຄວາມໝາຍຄືເມຍບໍ່ໄດ້ມານຳພີ່ນ້ອງ ມັນໄກແດ່ ແລ້ວກະມັນອັນນັ້ນແດ່ພີ່ນ້ອງເນາະ. ກະເອົານ້ອງຊາຍມານຳສອງຄົນ ເພິ່ນເອົາລົດ ນີ້ລົດຊິງສອງຄັນມາພີ່ນ້ອງ. ໄປ ໂດຍ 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 ພຸ້ນ ຫວຽດທາງມາເອີ້ນເລີຍ. ໝົດໂຕເລີຍ ຍາແດງເດີ ໄປ ເຊຍ ເຊຍ ຕິດລົດເຊຍ ມັນໂດເຊຍ. ທາງສາວຫວຽດເພິ່ນເອີ້ນ ມາຕິດລົດທາງນີ້ເລີຍເດີ ເດັກເລີຍ. ໄປພີ່ນ້ອງ ໄປເບິ່ງວ່າ ເພາະວ່າບ່າວຕູນກໍໂທຫາຢູ່ມື້ວານນີ້ວ່າ ມື້ນີ້ຊິມາວ່າ ພໍດີເພິ່ນກະ ຕອນແລກວ່າຊິບໍ່ມາ ເພາະວ່າຝົນຕົກພີ່ນ້ອງເອີຍ. ແຕ່ວ່າຢ້ານວ່າ ເພາະວ່າເຮົາໂທນັດລຽບຮ້ອຍແລ້ວ ມາເບິ່ງກັນວ່າເພິ່ນໄດ້ເລືອກໃຫ້ເຮົາແບບໃດພີ່ນ້ອງເນາະ. ນີ້ ເມື່ອມື້ນັ້ນນີ້ຫຼາຍໆ ມາມື້ນີ້ບໍ່ຫຼາຍ. ໂດຍ ມາມື້ນັ້ນນີ້ຫຼາຍໆ ມື້ນີ້ນີ້ເບິດແລ້ວເນາະ ເຂົາຊື້ເນາະ. ຮະ? ເຂົາຊື້ເບິດແລ້ວເນາະ. ຍັງຢູ່ ຍັງບໍ່? ອັນນີ້ ນັບເດີ ນັບເດີ. ໂຕນີ້ເນາະ ໂຕນີ້ຍາວເລີຍນະ ໜຶ່ງ ສອງ ສາມ ສີ່ ກ່ອງລະ 100. ໜຶ່ງ ສອງ ສາມ ສີ່ ເອົາຢູ່ໃນ ຫ້າ ຫົກ ເຈັດ ຫ້າ ຫົກ ເຈັດ ແປດ ເກົ້າ 10 ຢູ່ໃນ 10 ເຮົາກໍແຖວນີ້ເນາະ. ໂດຍ ລະຢູ່ໃນ ຍາວເຮົາຢູ່ນັ້ນລະ ຢູ່ໃນເຮົາຢູ່ນັ້ນລະ ລະ 10 ລະ ຄັນໜຶ່ງລະ ເອີ ສອງ ອັນນີ້ກໍແມ່ນບໍ່? ຈັກໜ້ອຍ ຈັກໜ້ອຍ. ໂດຍ ໂດຍ ນັບຍາວ ແຖວຍາວເລີຍ. ນັບແຖວຍາວເລີຍ. ໂດຍ ແມ່ນບໍ່? ໂດຍ ຢູ່ໃນລະຄັນໜຶ່ງໂລດເນາະ. ແລ້ວ 12 ຢູ່ໃນນັ້ນນະ 12 ນີ້. ນັບເບິ່ງອີກເນາະ ໜຶ່ງນີ້ ໜຶ່ງ ນັບແຖວຍາວເລີຍນີ້ ໜຶ່ງ ສອງ ສອງ ສາມ ສີ່ ກໍໃນບົງນີ້ ອັນນີ້ບໍ່ແມ່ນເນາະ ກໍໃນບົງ ບົງຈັກໜ້ອຍ ນັບນຳຫຼັງ. ໂດຍ ນັບແຖວຍາວກ່ອນ ນັບອັນນີ້ກ່ອນເນາະ. ນີ້ ໜຶ່ງ ໜຶ່ງ ສອງ ສອງ ສາມ ສາມ ສີ່ ຫ້າ ຫ້າ ຫົກ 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 ສີ່ລະ 10 ເຈັດ ແປດ ເກົ້າ 10. ຢູ່ໃນນັບແຖວເລີຍນະ 11 12 13 14 14 ແລ້ວເນາະ. ໂດຍ ນັບໃສ່ໃໝ່ ສີ່ 15 15 16 16 ໂອ້ ກັບໄປກັບມາ 17 17 ນັບເປັນແຖວເລີຍ ຍັງບໍ່ລືມ. ອ່າຮະ 17 ນີ້ 18 19 19 20 21 22 23 24 25 26. ເຮົາຈະເອົາໝົດກໍສອງແຖວນີ້ແຫຼະ ຫຼືເອົາແຖວໃໝ່ຢູ່ນະ. ອ່າຮະ ສອງແຖວນີ້ກ່ອນເນາະ. ເອົາສອງແຖວນີ້ກ່ອນ. ໂອເຄ. ເອົາໄດ້ເຈົ້າຄວງ ເຈົ້າໃສ່ກີກະຕາຄວງ. ໄປດຳເນີນ. ໄດ້ລະລຽງ. ເຈົ້າໃຫ້ສອງຄົນນີ້ຊ່ອຍລຽງເນາະ. ໄດ້ ໄດ້ ໄດ້. ຈະໄປຊ່ອຍລຽງ ລຽງໄດ້ບໍ່? ຈະໄປຊ່ອຍລຽງເດ້. ແບບຊ່ອຍຍໍກໍໄດ້. ເຈົ້າຄົນແຕ່ນີ້ຂ້ອຍຊິລຽນເອງກໍໄດ້. ຮະ? ບໍ່ ເຈົ້າເຄື່ອງເອງໝົດນະ ຂ້ອຍຊ່ອຍໃຫ້ລ້ຽງ ຂ້ອຍເສຍຫຍັງເດ້ ບໍ່ແມ່ນຍາມເຂົາຈະເອົາເອງໝົດເດ້ ຂ້ອຍກໍບອກ ຂ້ອຍເອີ້ນເຂົາມາແລ້ວ ຂ້ອຍຊ່ອຍໃຫ້ເຈົ້າຊື່ໆ. ຕາມນັ້ນ ຕາມນັ້ນ ມາທາງນີ້ກ່ອນກໍໄດ້ເລີຍ ໄປພຸ້ນ. ເອີ ດຽວນີ້ຂ້ອຍຈ້າງເຂົາມາຊ່ອຍເຈົ້າເດ້ ຂ້ອຍເສຍຫຍັງ. ເອີຍ ເບຍກາເຟພີ່ນ້ອງເອີຍ. ເຂົາມາເອົາເບຍແລ້ວກໍເອົາເອງໝົດ. ແຕ່ໃດ ໂປນ ຕົວນັ້ນກ່ອນເລີຍ ມັນຈຶ່ງບໍ່ລືມ ອັນຕ້ອນລຳເລີຍ. ໃຫ້ເຈົ້າໄປຊ່ອຍເຂົາລ້ຽງນີ້ ລ້ຽງນີ້ບໍ່ຄຸ້ມດອກ. ຕົວນັ້ນເລີຍ. ໄປນັ່ງລ້ຽງກໍໄດ້. ແຫມ ເບຍກໍໂອນອອກໄປ. ເບຍກໍວ່າແມ່ນແຫຼະ ໃສ່ປຸຍຕັກດິນດົກມາຢູ່ ໃສ່ບໍ່ຄັດຈະ. ເອົາແລ້ວນະ. 26 ເດີ 26 ເດີ. 26 ກ່ອງ. ເອີ 26 ກ່ອງ ຈັກໜ້ອຍລະເອົາເບິ່ງໃນ ກ່ອງນະ. ລອງນັບເລີຍ ກ່ອງລະ 100 ບໍ່? ກ່ອງລະ 100. ເອີ ລອງນັບອັນກ່ອງລະ 100. ນັບເລີຍ ນັບເລີຍເດ້. ເອີ ນັບໂລດ. ນັບເລີຍ. ເຂົາລ້ຽງໂລດ ເຂົາຈ້າງເຂົາເລືອກ ຈ້າງເຂົາເລືອກ ເຂົາລ້ຽງ ແຖວລະ 10 ແຖວລະ 10 ເດ້. ຕາຢູ່ເອເລີຍ ຕ້ອງໄປງານສົບ. ໄມ່ຍັງກໍເອົາ ເອົາໄປກົ້ນມານີ້ ບໍ່ເອົາກົ້ນມານີ້ກໍເອົາຫົວມານີ້ເດ້. ນີ້ນັບເລີຍເດ້. ເອີຍ ເຈົ້າບໍ່ເອົາໄປກົ້ນລົດມາເບິ່ງນີ້ ກໍເອົາຫົວມາເບິ່ງນີ້ເດ້. ຢ້ານມັນຍົກລໍ້ໃສ່ທາງໜ້າກ່ອນນະ. ໃສ່ທາງໜ້າກ່ອນ ແລ້ວຈັ່ງນັ້ນຈຶ່ງກັບຫຼັງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ແຕ່ລະຊອງກະ ນີ້ພີ່ນ້ອງ ພໍດີເອົານ້ອງຊາຍມາສອງຄົນ ມື້ນີ້ຢ້ານວ່າມັນແລ້ວຊ້າ ຢ້ານແລ້ວວ່າບໍ່ແລ້ວເດ້ 3000 ພຸ້ນເດ້. ແຕ່ວ່າຄັນບໍ່ 3000 ບໍ່ໝົດກະເອົາເຄິ່ງໜຶ່ງໄປ. ໝົດຢູ່ດອກ. ໝົດເນາະ. ຄິດວ່າບໍ່ໝົດ. ແຕ່ວ່າຢ້ານມັນຄ່ຳກ່ອນນະ ວ່າເຮົາມາຊ້າເດ້. ດຽວມາຄ່ຳເດ້. ຝົນຕົກເດ້. ຕົກມື້ເຊົ້າ ມື້ອື່ນມາກໍໄດ້. ເປັນແຖວໃສ່ເປັນຄົນ. ບໍ່ ຄັນເຮົາຢ້ານຄ່ຳ ເຮົາກໍເອົາເຄິ່ງໜຶ່ງໄປ ເພາະວ່າອັນນີ້ຊິໄປສວນເລີຍ. 30 ປາຍໃຫ້ໜຶ່ງພຸ້ນນະ ອັນນີ້ເຮົາໄປສວນເລີຍ ໄປສວນເລີຍ. ອະ ໄປທາງກັບ ບໍ່ແມ່ນລັກລົດເສັງ ສະຫຼຸບຈາໄມ່ດັບ. ເຮີ້ຍ. ເດີ. ໃຫ້ນັບສະຕອງກະປ໋ອງ. ເອີ ມັນຍັງກະປ໋ອງ ຂອງຫຍັງກະປ໋ອງ ກູ ແຕ່ອັນນີ້ນະ ກູບໍ່ເໝືອນ 30 ປາຍໃຫ້ເປັນບົດ. ແປດ 16 32 ຫົກແຖວ ໝົດ. ຕ້ອງຫຼາຍເນາະ. 100. ແຕ່ກະດອກນະ ບໍ່ໄດ້ຫົກແຖວ ມັນສອງຊັ້ນ. ບໍ່ຮູ້ແລ້ວເວີຍ. ດອກປະອັນນີ້ໂຕ ຈະໄປຈະນັບເປັນແຖວໂລດ ກອງໜຶ່ງລະ 10 10 ແຖວລະ 100. ດູອິນເດັກອີນີ້ນະ ໄປນັບໂລດ. ໄປ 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 ໃນນັ້ນນະ ມື້ນະ ຂຶ້ນເລີຍ ຂຶ້ນເລີຍ. ປອດ ມາບູເລເຮັດ ທ້າວບູເລເຮັດແລ້ວ ທ້າວບູເລເຮັດແລ້ວ. ໄດ້ລ້ຽນ ບໍ່ເຄີຍລ້ຽນບໍ່? ເອີ ຂຶ້ນສຽງກັບຜູ້ສາວນະ ບູເລເນາະ. ຢ່າຂຶ້ນສຽງກັບຜູ້ສາວນະເດີ. ຈັ່ງຊີ້ ເອົາ ເຂົາລ້ຽງນະ ເຂົາລ້ຽງເລີຍ ລູກເອີຍ ຂ້ອຍຈ້າງເຈົ້າໄປຄົນສະເບຍໃຫ້ເຂົາຊະ. ຮະ ເຮັດບໍ່ ເຮັດບໍ່? ສອງຄົນແສນໜຶ່ງ. ໃຫ້ບໍ່? ເອົາໃຫ້ເຂົາເລີຍ ຕ້ອງໄດ້ເອົາໄວ້ຊະ. ຄົນໜຶ່ງລ້ຽງກໍຄົງສອງຄົນ ຄົນນີ້ກໍຄົນຄືກັນ ຄົນນີ້ເຂົາກໍຄົນ ສອງຄົນກໍຄົນ. ມັນຈະຫາເຊືອກມາມັດແລ້ວຈັກໜ້ອຍເນາະ. ນີ້ ບໍ່ມັດກໍໄດ້. ບໍ່ຕົກບໍ່? ເອົາກະຕ່າມາ. ບໍ່ຕົກ. ຊຸດທ້າວບູເລ ພີ່ນ້ອງເອີຍ ທ້າວບູເລ ທີ່ວ່າຄົນໜຶ່ງລະເຊຍກາແຟຢູ່ບ້ານ. ໂອ້. ເຈົ້າມາຄຳດຽວໃນຂ້ອຍ ແຕ່ວ່າຍັງໂສດຢູ່ເດີພີ່ນ້ອງເດີ ຜູ້ໃດສົນໃຈທ້າວບູເລ. ເຫັນບໍ່? ຂ້ອຍຈ້າງເຂົາແສນໜຶ່ງເດ້ ດຽວນີ້ເຈົ້າມາຄຳ. ໂດຍ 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 ຂອບໃຈ ຂອບໃຈ. ຈ້າງເດ້ ໂດຍ ມື້ເລີກກໍ 3000 ກໍແສນຫ້າ. ຈ້າງຄືກັນເດ້ນີ້. ມັນຍັງກະຈ້າງໝົດ. ສອງຜູ້ບ່າວນີ້ກະຈ້າງຄືກັນ. ເອົາ ພີ່ນ້ອງ ນີ້ຄືວິທີລຽນ ວິທີລຽນບໍ່ໃຫ້ມັນເຕັມງ່າຍພີ່ນ້ອງ. ທີ່ເຄີຍໄປເອົາກັນແບບນີ້ບໍ່? ແມ່ນ ອັນນີ້ຮູ້ລຽນ. ລາວເຄີຍຢູ່ບໍລິສັດອັນຢູ່ພຸ້ນ ເຮັດວຽກຮັບຈ້າງ ພໍດີຜູ້ສາວປະ ໜີເມືອບ້ານ. ເວົ້າບາບ. ນີ້ ອັນນີ້ຄືພະນັກງານທີ່ແມ່ຫວຽດນີ້ຈ້າງພີ່ນ້ອງເນາະ ພະນັກງານເພິ່ນຈ້າງມາເລືອກ ແລ້ວກໍຂົນຊອຍ. ແລະນີ້ຄື ອັນນີ້ຄືພະນັກງານເບົາຕູນ. ປາດໂທ້ ມີລາຍ ໂອ້ ລາຍງາມແທ້. ໂຊໃຫ້ຜູ້ສາວເບິ່ງບໍ່? ໄປຕັດເຫຼົ້າໃນລົດກະອຽນນີ້ນະ ແມ່ນລຽນນະ. ລຽນຄືອັນທ້າວບູເລລຽນພຸ້ນ. ຢ້ານມັນຊິຕົກຕິ ບັດໄປພຸ້ນເນາະ. ບໍ່ຕົກ. ບໍ່ຕົກບໍ່? ບໍ່ຕົກ. ເພາະວ່າອັນນັ້ນ ຖົງກາເຟນີ້ແບບວ່າດິນກາເຟໂຕເຂົາກະໄວ້ນີ້ ມັນເຕັງໃສ່ກົກແຫຼະ. ບໍ່ ບັດໄປພຸ້ນທາງມັນມາຍົກມາແຍກເດ້. ນັ້ນແຫຼະ ມັນບໍ່ຕົກ ມັນໜັກເດ້. ເອົາແຕ່ວ່າຊັ້ນ ບໍ່ຕົກກໍບໍ່ຕົກ. ນີ້ ຈາກປະສົບການ ຈາກປະສົບການຕົວຈິງເນາະ. ແມ່ນ. ນີ້ທາງໄອເດຍຄົນຫຼໍ່ ບໍ່ຕົກຊ້ຳ ກໍຢູ່ນີ້. ຖົງນີ້ສອງຖົງ. ອ້າວ ບັດນີ້ທາງເຈ້ເພິ່ນມາລຽນຊອຍເລີຍ. ຊອຍເລີຍຢູ່ນີ້. ເພິ່ນວ່າເຮົາລຽນລະສະ ເພິ່ນວ່າບໍ່ໄຫວ ຕົວເອງລຽນແບບຊຳນານ ເພິ່ນວ່າໄວ. ດຽວເບິ່ງເພິ່ນລຽນແນວໃດພີ່ນ້ອງເນາະ. ນີ້ ລາຍດີ ລາຍດີ. ພີ່ນ້ອງເອີຍ ຝົນມັນຄືຊິມາແລ້ວບາດນີ້ ຝົນນີ້ກໍໄດ້ ນີ້ ປາດໂທ້ ທ້ອງຟ້າມືດຄຶ້ມ. ພໍດີບ່າວຕູນກໍເບິ່ງຕາມການແຈ້ງການຂອງອຸຕຸ ພາຍຸຈະເຂົ້າມາລາວນີ້ ແຕ່ວັນທີ 2 ຫາວັນທີ 5 ພຸ້ນລະ ນີ້ວັນທີ 3. ພວກເຈົ້າຢູ່ແຂວງໃດລະພວກເຈົ້າ? ບໍ່ ແຂວງຫຍັງລະ? ແຂວງສະຫວັນນະເຂດ. ຢູ່ສະຫວັນນະເຂດ. ເມືອງ? ເມືອງຈຳພອນ. ໂອ້ໂຈ້ ເມືອງຈຳພອນ. ຮູ້ຈັກກັນບ່າວຕຽງບໍ່? ບ່າວຕຽງທອງ. ບໍ່ຮູ້ເລີຍບໍ່? ໂອ້ ເຄີຍເບິ່ງບໍ່ຄົນຕິດຖ້ຳຢູ່ແຂວງໄຊສົມບູນຫັ້ນ? ຮະ? ເຫັນລາວບໍ່ຊະ? ມາແຕ່ແຂວງສະຫວັນພີ່ນ້ອງເອີຍ ນີ້ມາຫາເງິນຢູ່ນີ້. ໂອ້ ມາໄກເນາະ. ສອງນ້ອງນີ້ມາແຕ່ແຂວງສະຫວັນ ມາໄກອີ່ຫຼີ ມາຫາເງິນຢູ່ລາວໃຕ້. ພຸ້ນ ປາໂທ້ ຊິເຕັມແລ້ວ. ເອົາໄປເລີຍ. ທາງເພິ່ນມັດແບບນີ້ເນາະ. ເພິ່ນກົວລຽນ ເພື່ອມັນດອກບອກມັນ. ເອົາກະສຶກມັດມານີ້ ມັດ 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 ມັດ. ເສືອກຢູ່ນະ ບໍ່ອຶກດອກ ບໍ່ອຶກເສືອກດອກ. ມາເອົາ ຢູ່ເຮືອນຂ້ອຍ ກູຫຼິ້ນແດ່ ໄດ້ຫຼິ້ນແດ່ ມັດ ເພິ່ນບອກໃຫ້ມັດພີ່ນ້ອງເອີຍ ເພິ່ນບອກໃຫ້ເອົາເຊືອກມັດ ເພິ່ນວ່າ ຄັນບໍ່ເອົາເຊືອກມັດແລ້ວມັນຊິຕົກ ຍັງຕົກຢູ່ ຄັນຂີ່ທາງລຽບນະບໍ່ເປັນຫຍັງ ບໍ່ມີກະຕຸຢູ່ນີ້ບໍ່? ບໍ່ ແຕ່ວ່າຂີ່ທາງຂີ້ລ້າຍນີ້ຢ້ານຢູ່ ມັນກະດົນກະເດັນ ເອົາແນວນັ້ນເຖາະ ບໍ່ເອົາສູງຫຼາຍ ສູງຫຼາຍຢ່າ ເອົາ ອັນນີ້ກະຖອຍຫຼັງໃສ່ບັດນີ້ ເພາະວ່າຊິເອົາຫຼັງອັນມາ ຊິເອົາກົ້ນອັນ ຊິເອົາກົ້ນໃສ່ນີ້ພີ່ນ້ອງເນາະ ເພາະວ່າຕອນແລກນີ້ທາງໜ້ານີ້ ທາງໜ້າຈະບໍ່ຫຼາຍ ໜ້ອຍດຽວ. ວິທີການໃສ່ກໍແບບນີ້ພີ່ນ້ອງເນາະ ດຽວຈັກໜ້ອຍນີ້ເອົາເຊືອກມັດ ຢ້ານມັນຊິຕົກ. ເອົາ ຖອຍມາເລີຍ ຖອຍມາເລີຍ. ຫັກເລີຍ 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 ເອີ ແບບ ລ້ຽວຄືກາແຟ. ຖອຍມາ ຖອຍມາ. ບາເລີຍ ບາເລີຍ ດຽວຈົນ ເດີ ເອີ. ທາງໜ້ານີ້ມັນຈະໄດ້ຢູ່ສ່ຳ 300 ເນາະ ກວ່າບໍ່? 500 ໄດ້ຫຼາຍ ໄດ້ຫຼາຍເນາະ ລົດອັນນີ້ເນາະ. ຄັກບໍ່? ບໍ່ແມ່ນເຈົ້າລ້ຽງ. ຮະ? ຄົນລ້ຽງ ເຈົ້າລ້ຽງເດ້ ບໍ່ແມ່ນລະ ຄືນີ້ຍັງສັ່ນ ຍັງວ່າເຈົ້າລ້ຽງຄັກ ບໍ່ແມ່ນລະ ເຂົາວ່າ ຄົນລ້ຽງຄັກເນາະ. ເຈົ້າລ້ຽງຄັກ ໄມ່ໄດ້ຫຼາຍ. ໂອ້ ຄືອັນນີ້ລ້ຽງບໍ່ຄັກເນາະນີ້ເນາະ. ລ້ຽງບໍ່ດຳໆ. ເອົາແຕ່ວ່າເດີ ອ້າຍ ບ່າວດຽເຮົາ ຄືເຮັດຈັ່ງຊັ້ນ. ແຕ່ວ່າງານນີ້ກະຜູ້ບ່າວສອງ ຜູ້ສາວສອງເນາະ. ຜູ້ບ່າວເຊກອງກັບຜູ້ສາວສະຫວັນນະເຂດເດີ. ເອົາໄປ ໄປ ເອົາແນວໄວ້ເດີ ຕາໃຫ້ເລີຍ ມັນເປັນດຳອຽນ ເຢ ໃສ່ເລີຍ ຄືແລ້ວບໍ່ ໃສ່ລົດອັນນັ້ນກໍໄດ້ ນີ້ ເຮັດຈັ່ງໃດກໍເຜັດ. ເບົາດຽດນ້ອຍໃຈ ລະບາຍມາເລີຍເນາະ ມັນເລີຍແຕກກະລາ ລະບາຍແມ່ນໃນກັກ ເຮັດງ່າຍດອກເລະ. ລະບາຍ ລະບາຍແມ່ນໂລດ. ເຮັດດາບ ເງິນເລນກໍໄດ້ຕາ ທາງນີ້ຊິເຕັມແລ້ວ ຍັງແຕ່ແຖວດຽວນະ. ເຕັມ. ວຽດອັນເພິ່ນໃຫ້ເທົ່າໃດ ພວກນ້ອງມາເຮັດວຽກນີ້ ເພິ່ນໃຫ້ແນວໃດ? ວັນ 150,000. ຮະ? ວັນ 150,000. ບ່ອນໜຶ່ງ ວັນ 150,000. ເອີ ວັນລະ 150,000 ແຕ່ວ່າວຽກແດ່ ແລ້ວແຕ່ເພິ່ນຊິໃຊ້ ແມ່ນບໍ່? ວັນ 150,000 ພີ່ນ້ອງເນາະ. ເຮີ້ຍ ຢູ່ໃນບໍ່ໄມ້ເດີ. ຊື້ມາເລີຍ ຊື້ມາເລີຍ. ພໍແລ້ວ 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 ມັນຊິແຄບ. ມັນກໍສຸດຍອດແຫຼະພີ່ນ້ອງເອີຍ ມັນສ່ຳນີ້ແຫຼະ ວຽກກາແຟ. ລະວັງເດີ. ແຕ່ວ່າທາງຫຼັງນີ້ໃຊ້ໄດ້ຫຼາຍ. ດຽວຍ່າງໄປເບິ່ງກ່ອນ ຍັງຈັກກ່ອງ ເຂົາເອີ້ນວ່າກ່ອງຫັ້ນແຫຼະ. ກ່ອງໜຶ່ງມີ 100 ຕົ້ນ ພໍດີ 26 ຕົ້ນ ເອີ 26 ກ່ອງທີ່ນັບໝາກຢານີ້ 26 ຕົ້ນນີ້ຈະຖືກຢູ່ 2,600. ໂອ້ ຍັງຫຼາຍເນາະ ເຕັມເລີຍລົດຂ້ອຍພຸ້ນ. ສີ່ກ່ອງ ອັນນີ້ກໍແມ່ນໄດ້ບັດນີ້ ຫ້າກ່ອງ ອັນນີ້ກໍແມ່ນ ແມ່ນ ອັນນັ້ນກໍແມ່ນເນາະ ຫ້າກ່ອງຍັງ ແຖວລຸ່ມຫັ້ນ ແຖວຍາວເລີຍເດ້ ຍັງຫ້າກ່ອງ. ចាំໄວ້ ໄປຖ່າຍວ່າ ຕີເຢາະຍັງ ຕີເຢາະຍັງເສັດເນາະ ເລີ່ມກໍເສັດ ແລ້ວມີລອງຕິດກຣາຟແລ້ວມັນເຂົ້າດັງ ເຂົ້າດັງນຳບໍ່ຢູ່ ໂດນກູຢູ່ບໍ່ດັງ. ບໍ່ໄດ້ ບໍ່ໄດ້. ປະມານຍັງ 100 ປາຍຢູ່ນີ້ພີ່ນ້ອງເນາະ ຍັງ 100 ປາຍ ເບິດອັນນີ້ແມ່ນຄົບ 2,600 ເນາະ. 600 ໄວ້ຢູ່ນະ ເຂົາເອົາກ່ອງໜຶ່ງ ບາງໜຶ່ງດິ ກ່ອງໜຶ່ງເຂົາລືມ ເຂົາເອົາກ່ອງນັ້ນດິ ເອົາກ່ອງນັ້ນ ເອີ ໄປໄດ້ 6,700. ເອົາກ່ອງໜຶ່ງ ຂ້ອຍບອກບໍ່ແມ່ນກ່ອງນັ້ນເດ້ ເຂົາເອົາເລີຍ ໄດ້ລົງໄປເອົາຢູ່ຫັ້ນອີກສາມກ່ອງຫັ້ນ ພໍດີຄົບ 3,000. ເອີ ແລ້ວໄກ່ໆ ເອົາໄກ່ໆ ຢູ່ກະບອງນັ້ນເລີຍ. ເອົາ ພີ່ນ້ອງ ແປວ່າເພິ່ນຈັດອັນນີ້ແມ່ນກ່ອງລະ 100. ບາງອາສາ ນີ້ ຊິແລ້ວແລ້ວລະພີ່ນ້ອງເອີຍ ນີ້ ປາດ ລົດສອງຄັນ ໂດຍ ໂດຍ. ພໍດີທາງແມ່ເພິ່ນວ່າຊິແຖມໃຫ້ 30 ກົກພີ່ນ້ອງ ດຽວພໍ່ຕູນກໍຊິເລືອກເອງເລີຍ ວ່າມັກຕົວໃດກໍເອົາຕົວນັ້ນ ມັນກໍຄືກັນເບິດພີ່ນ້ອງ. ກັນເບິດ ສຳເລັດພີ່ນ້ອງເອີຍ. ພໍດີກະຕ່າສຸດທ້າຍເລີຍ ນີ້ ເພິ່ນໃຫ້ 30 ຕົ້ນ ເພິ່ນແຖມ ດີແລ້ວເພິ່ນແຖມ ມັນບໍ່ແນ່ນອນພີ່ນ້ອງ ເພາະວ່າການທີ່ເຮົາເຄື່ອນຍ້າຍແບບນີ້ ມັນກໍມີບາງກົກມັນຕາຍເນາະ. ນີ້ບໍ່ ຕົວລະແຖມ? ແມ່ນ ແຖມແດ່ ແລ້ວກໍນັ້ນແດ່. ເອີຍ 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 ເດ້ ຕົວມັນຫັກ ໄດ້ລະ ໃຫ້ໄອ້ໝູມັນຈັກ ໃຫ້ 120 ເລີຍ ໃຫ້ 120 ເນາະ ໃຫ້ໄດ້ຢູ່ບໍ່ແມ່ນເຂົາເດ້ ເອີຍ ກໍບອກໃຫ້ 100,000 ຍັງມາດຽວນີ້ກໍໃຫ້ເຈົ້າ 120 ແລ້ວ. ຊ່ອຍເຈົ້າໄດ້ເຈ້ ບອກບາງຢ່າງນີ້ ກໍບໍ່ຊ່ອຍດອກ ບາງຢ່າງນີ້ບອກວ່າໃຫ້ 100,000 ເນາະ ບາງໜຶ່ງນີ້ກໍບອກໃຫ້ 100,000 ເອີ ວ່າໃຫ້ 100,000 ບັດນີ້ໃຫ້ 120 ເລີຍ. ນີ້ຍັງໜ້ອຍໜຶ່ງພີ່ນ້ອງເອີຍ ພໍດີຕອນນີ້ເວລາກໍ 4 ໂມງປາຍ ນີ້ 4 ໂມງ 3 ນາທີໄດ໋. ແມ່ນ ໂອເຄ ບັດນີ້ຮຽບຮ້ອຍເນາະ ທາງລຽບ ເພາະວ່ານີ້ຄືເບິ່ງແລ້ວມັນຄ່ຳພີ່ນ້ອງ ຊິເມືອສົ່ງສວນເລີຍ ແຕ່ມັນຄ່ຳ ມາຈາກມື້ອື່ນ ອັນນີ້ມື້ເຮືອນກ່ອນ ເອົາກະຢູ່ເຮືອນກ່ອນ. ໂອເຄ ບັດນີ້ມາຈັບກ້ອງ ຊິຈ່າຍເງິນທີ່ເຫຼືອຂອງເພິ່ນ. ເຢາະວ່າໄລ່ຕະປັງ ໄປດອກລົດ ລົດເລີຍດອກ ຍັງເຫຼືອ ບັນຊີບໍ່? ຮະ? ຈະໂອນບັນຊີບໍ່? ແມ່ນໆ ຊິໂອນ. ເອີ ມານີ້ ມືເຮືອນບໍ່? ມືເຮືອນກະມືເຮືອນ ເອີ ຢູ່ນີ້ກໍໄດ້ ຢູ່ນີ້ເຂົາອັດກະແຈ ອັດກະຕູ ຢູ່ນີ້ກໍໄດ້. ນ້ຳລ້າງມືບໍ່? ນ້ຳລ້າງມືຢູ່ເຮືອນ ມີກໍລົດເລາະນະ ມີນ້ຳຢູ່ລົດເລາະຕິ ມີນ້ຳຢູ່ລົດເລາະ ນ້ຳຝົນຕົກ. 4 ລ້ານ ຍັງ 4 ລ້ານ ໄວ້ກັບເລືອກ 3,000 ເດີ 150,000 ເດີ 3,000 ເຈົ້າບອກຂໍເລືອກເດ້ 3,000 ລະ 150,000. ໂອເຄ ເອົາໄປຖືກ 4,150,000. ຂອງຂ້ອຍ ຂ້ອຍຈ້າງເຂົາ ຂ້ອຍໃຫ້ເອງ. ໂອເຄ 4,150,000 ເນາະ. ກະໃບນີ້ຈັກໜ່ອຍເອົາໃຫ້ຂ້ອຍ ກະໃບເມຍເຈົ້າ ກະໃບໃຫ້ໜັງສືເຈົ້າ. ເອີ ໃບບໍ່ໄດ້ເອົາມາຊ້ຳ. ບໍ່ເອົາມາບໍ່? ໂດຍ ຢູ່ເຮືອນ ຈົກມື້ຄືນນີ້ເອົາໃຫ້ ຊິໂທຫາເຈົ້າມື້ຄືນນີ້. ບໍ່ມີຫຍັງ ເຮົາກໍກິນແລ້ວ. 4,150,000. ຈ່າຍເງິນແລ້ວນີ້ ແລ້ວລະກໍຈົບ ບໍ່ມີຫຍັງ. ເຫັນແລ້ວບໍ່ເຂົາ ຊິຖ່າຍບໍ່? ໄດ້ ຖ່າຍ ຖ່າຍຄືກັນ ຖ່າຍໃຫ້ຜົວເບິ່ງ. ບໍ່ ຂ້ອຍເອົາເງິນບໍ່ແມ່ນຜົວຂ້ອຍດອກ. ບໍ່ແມ່ນຖ່າຍໃຫ້ຜົວເບິ່ງເນາະ. ບໍ່ ໃຜໃຫ້ເງິນຂ້ອຍລະໃຫ້ເງິນຂ້ອຍ ຂ້ອຍບໍ່ແມ່ນຂ້ອຍຕົວະໃຜດອກ ຜົວຂ້ອຍກໍ ໂອເຄ ເອົາ ຮຽບຮ້ອຍ. ຜົວຂ້ອຍໃບໃສ່ ຜົວຂ້ອຍຂໍເງິນຂ້ອຍ ບໍ່ຄັນເຂົາ. ໂອເຄ ດຽວມື້ໜ້າຖ້າມີຫຍັງຊິໂທໃສ່ ຖ້າເບ້ຍບໍ່ພໍຊິໂທໃສ່. ເອີ ກັບກັນເດີ ຂອບໃຈຫຼາຍໆ ໂດຍ ຂອບໃຈຫຼາຍໆ ໄປ. ເຮັດດອກ ມາເບິ່ງຄວາມລະບຽບຮຽບຮ້ອຍຕໍ່ ມັນ ເພາະວ່າເຮົາບໍ່ໄດ້ຂຶ້ນເນີນ ຄືຊິໄດ້ຢູ່ ບໍ່ມັດກໍໄດ້ ເພາະວ່າບໍ່ໄດ້ຂຶ້ນເນີນ. ໄດ້ແລ້ວແມ່ ໄດ້ແລ້ວ ບໍ່ມັດກໍໄດ້ ເພາະວ່າບໍ່ໄດ້ຂຶ້ນເນີນ. ຊິເມືອເຮືອນເລີຍ ຊິເມືອສວນກໍມັນຄ່ຳແລ້ວ. ຖ້າຄົນຫຼາຍແຄ່ແນ່ພີ່ນ້ອງເນາະ. ໂອເຄ ຂອບໃຈຫຼາຍໆເດີ. ໄດ້ຢູ່ ບໍ່ມັດກໍໄດ້. ຂອບໃຈຫຼາຍໆເດີ ທັງເຖົ້າບົວເລກັບເຖົ້າດຽດເນາະ ທີ່ມາຊ່ອຍໃນມື້ນີ້ ກໍຄືນັກກິລາພີ່ນ້ອງເອີຍ. ນ້ອງນຸ່ງນັກກິລາທີ່ບໍ່ຕູນເຄີຍພາໄປເຕະບານໃນຫຍັງຫັ້ນນະ ເຂົາເຈົ້າກໍມາຊ່ອຍ ເອີ້ນມາຊ່ອຍ ບໍ່ແມ່ນຕັ້ງມາແບບຕັ້ງເອີ້ນ ເອີ້ນມາຊ່ອຍ ຜູ້ໃດວ່າງວຽກຫັ້ນນະ. ກໍປະມານນີ້ພີ່ນ້ອງ ເບ້ຍ 3,000 ຖົງ ແລ້ວກໍເພິ່ນຕື່ມອີກ 30 ຖົງພີ່ນ້ອງເນາະ. ນີ້ຝົນຕົກກໍຊິເມືອພຸ້ນແລ້ວ ໄປຫາຊື້ຖົງຢາງກ່ອນ ເສື້ອກັນຝົນພີ່ນ້ອງ ຢ້ານຝົນຕົກ. ໄປພີ່ນ້ອງ ເດີນທາງ. ກໍມີແຕ່ວ່າເຈີກັນເດີພີ່ນ້ອງເດີ ໃນຄລິບຕໍ່ໄປເນາະ. ສຳລັບຄລິບນີ້ກໍສະບາຍດີເດີພີ່ນ້ອງ ໄປ ບາຍບາຍ.